ຮຽນທ່ານ ທະນາກອນ ທຳມະວົງ ປະທານສະພາບໍລິຫານບໍລິສັດລາວເວີນມະຫາຊົນທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານນາງ ສີພອນຄຳ ດວງດາລາ ຮອງປະທານສະພາບໍລິຫານ ພ້ອມດ້ວຍຜູ້ບໍລິຫານບໍລິສັດລາວເວີນມະຫາຊົນທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານແຂກທີ່ມີກຽດ, ທ່ານຍິງ, ທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ສີບຸນທຳ ສີບຸນນີ ຜູ້ອຳນວຍການໃຫຍ່ບໍລິສັດລາວເວີນມະຫາຊົນ ມີຄວາມປີຕິຊົມຊື່ນ ແລະ ເປັນກຽດຢ່າງສູງ ທີ່ໄດ້ຮັບຕ້ອນການນຳຂັ້ນສູງຂອງບໍລິສັດລາວເວີນມະຫາຊົນ, ໄດ້ຮັບຕ້ອນບັນດາທ່ານແຂກທີ່ມີກຽດ, ທ່ານຍິງ, ທ່ານຊາຍທຸກຄົນໜ້າ ທີ່ໄດ້ສະຫຼະເວລາອັນມີຄ່າຂອງຕົນ ເຂົ້າມາຮ່ວມງານສະເຫຼີມສະຫຼອງວັນສ້າງຕັ້ງບໍລິສັດລາວເວີນມະຫາຊົນຄົບຮອບ 15 ປີ ໃນຄ່ຳຄືນມື້ນີ້ຢ່າງຄຶກຄື້ນ ແລະ ເຕັມໄປດ້ວຍໄມຕີຈິດ, ຄວາມຮັກແພງທີ່ຊິດສະໜົມ. ຂ້າພະເຈົ້າຂໍສະແດງຄວາມຕ້ອນຮັບຢ່າງສຸດອົກສຸດໃຈ. ຮຽນບັນດາທ່ານແຂກທີ່ມີກຽດທັງຫຼາຍ, ກ່ອນໜ້ານີ້ 15 ປີ, ດ້ວຍປະຕິບັດນະໂຍບາຍສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດຂອງພັກ ແລະ ລັດຖະບານ ສປປ ລາວ ໃນການພັດທະນາປະເທດຊາດຂອງຕົນ, ທ່ານ ສັກໄຊ ວົງມາລາສິດ ຫຼື ທ່ານ ປີເຕີ ຈັນ ເປັນໜຶ່ງໃນບັນດານັກລົງທຶນຕ່າງປະເທດທີ່ເຂົ້າມາລົງທຶນຢູ່ ສປປ ລາວ, ໂດຍສະເພາະຢູ່ນະຄອນຫຼວງວຽງຈັນ ແລະ ນະຄອນໄກສອນພົມວິຫານ, ໂດຍເພິ່ນສຸມໃສ່ການລົງທຶນເຂົ້າໃນຂະແໜງການບໍລິການ ແລະ ອະສັງຫາລິມະຊັບ ເຊັ່ນ ກໍ່ສ້າງຫໍປະຊຸມ ແລະ ການວາງສະແດງສາກົນ, ສູນການຄ້າຄົບວົງຈອນ, ອາຄານພານິດ, ສວນນ້ຳ ແລະ ອື່ນໆ. ແລະ ກໍແມ່ນເພິ່ນເອງເປັນຜູ້ກໍ່ຕັ້ງ ແລະ ເປັນເຈົ້າຂອງບໍລິສັດລາວເວີນມະຫາຊົນ ນັບແຕ່ມື້ນັ້ນເປັນຕົ້ນມາ. ບັນດາທ່ານທີ່ນັບຖື ແລະ ຮັກແພງ, ຕະຫຼອດ 15 ປີທີ່ຜ່ານມາ, ບໍລິສັດລາວເວີນມະຫາຊົນໄດ້ມີຄວາມມຸ່ງໝັ້ນຢ່າງແຮງກ້າໃນການພັດທະນາບໍລິສັດຂອງຕົນ ໃຫ້ກາຍເປັນບໍລິສັດໜຶ່ງໃນບັນດາບໍລິສັດຊັ້ນນຳຂອງປະເທດ, ໂດຍສະເພາະແມ່ນຊ່ວງໄລຍະທີ່ບໍລິສັດ TK ສະປອດ ໄດ້ເຂົ້າມາຊື້ຫຸ້ນເອົາບໍລິສັດລາວເວີນມະຫາຊົນ ໃນເດືອນພຶດສະພາ ປີ 2017 ເປັນຕົ້ນມາ. ບໍລິສັດລາວເວີນມະຫາຊົນໄດ້ເຂົ້າສູ່ການບໍລິຫານດ້ວຍຄະນະຜູ້ບໍລິຫານຊຸດໃໝ່, ຊຶ່ງມີທ່ານ ທະນາຄອນ ທຳມະວົງ ເປັນປະທານສະພາບໍລິຫານ ແລະ ທ່ານນາງ ສີພອນຄຳ ດວງດາລາ ເປັນຮອງປະທານສະພາບໍລິຫານ. ໄດ້ມີວິໄສທັດອັນກວ້າງໄກ, ກຳນົດຍຸດທະສາດ, ພາລະກິດຫຼັກ, ບັນດານະໂຍບາຍໃນການພັດທະນາບໍລິສັດລາວເວີນມະຫາຊົນຢ່າງຄົບຊຸດ ແລະ ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ຊຶ່ງມັນສະແດງອອກໃນແຕ່ລະປີ, ໂດຍສະເພາະແຕ່ປີ 2017 ເປັນຕົ້ນມາ, ພວກເຮົາໄດ້ຮັບກຽດຈັດງານວາງສະແດງສິນຄ້າ, ງານປະຊຸມ, ງານລ້ຽງ, ງານດອງ, ນັບທັງພາຍໃນ ແລະ ຕ່າງປະເທດ ເປັນຈຳນວນຫຼາຍໆຄັ້ງ. ໄດ້ຮັບຕ້ອນແຂກເຂົ້າມາທ່ຽວຊົມຫຼາຍກວ່າ 3 ລ້ານເທື່ອຄົນຕໍ່ປີ. ບັນດາສູນການຄ້າຄົບວົງຈອນຢູ່ສະຫວັນໄອເຕັກ, ໄອເຕັກມໍ, ທົ່ງຂັນຄຳມໍ, ຕຶກອາຄານພານິດທົ່ງຂັນຄຳ ກໍໄດ້ມີບັນດານັກທຸລະກິດທັງພາຍໃນ ແລະ ຕ່າງປະເທດ ເຂົ້າມາຊື້ ແລະ ເຊົ່າພື້ນທີ່ຫຼາຍກວ່າ 85 ສ່ວນຮ້ອຍຂອງພື້ນທີ່ບໍລິການທັງໝົດ. ນອກນັ້ນ, ພວກເຮົາຍັງມີສວນນ້ຳທີ່ກວ້າງໃຫຍ່ ໄດ້ມາດຕະຖານສາກົນ ເພື່ອບໍລິການໃຫ້ແກ່ສັງຄົມ, ຊຶ່ງມັນສະແດງໃຫ້ເຫັນຄວາມເຕີບໂຕຂອງບັນດາຫົວໜ່ວຍທຸລະກິດໃນເຄືອຂອງບໍລິສັດລາວເວີນມະຫາຊົນດັ່ງນີ້. ໜຶ່ງ, ສູນການຄ້າໄອເຕັກມໍ ເປັນສູນການຄ້າທີ່ໃຫຍ່ ແລະ ຄົບວົງຈອນຢູ່ໃນ ສປປ ລາວ, ປະກອບມີເກົ້າຊັ້ນ ແລະ ອີກສອງຊັ້ນ ເປັນບ່ອນຈອດລົດທີ່ກວ້າງຂວາງ, ສາມາດຈອດລົດໃຫຍ່ໄດ້ 500 ກວ່າຄັນ. ປີ 2019 ມີຮ້ານເປີດບໍລິການຢູ່ສູນການຄ້າໄອເຕັກມໍ 433 ຮ້ານ, ເພີ່ມຂຶ້ນ 22 ເປີເຊັນ ທຽບໃສ່ປີ 2018. ມີມວນຊົນເຂົ້າມາໃຊ້ບໍລິການຫຼາຍກວ່າ 1.5 ລ້ານເທື່ອຄົນ, ເພີ່ມຂຶ້ນ 18 ເປີເຊັນ ທຽບໃສ່ປີ 2018. ສອງ, ສູນວາງສະແດງລາວໄອເຕັກ ເປັນສູນວາງສະແດງແຫ່ງທຳອິດທີ່ໃຫຍ່ທີ່ສຸດໃນ ສປປ ລາວ, ຊຶ່ງມີເນື້ອທີ່ວາງສະແດງ 13,513 ຕາແມັດ ແລະ ສາມາດບັນຈຸຮ້ານຂາຍເຄື່ອງຂະໜາດມາດຕະຖານໄດ້ຢູ່ 450 ຮ້ານ. ມີລານຈອດລົດຢູ່ດ້ານໜ້າ ແລະ ກອງຕຶກສາມາດຈອດລົດໃຫຍ່ໄດ້ 3,000 ຄັນ. ປີ 2019 ມີມວນຊົນເຂົ້າມາໃຊ້ບໍລິການເປັນຈຳນວນຫຼາຍກວ່າ 2.5 ລ້ານຄົນ. ສາມ, ສວນນ້ຳໂອຊຽນປາກ ເປັນສວນນ້ຳທີ່ໃຫຍ່ທີ່ສຸດໃນ ສປປ ລາວ, ຊຶ່ງມີທະເລທຽມທີ່ເປັນຈຸດເດັ່ນຂອງສວນນ້ຳ ແລະ ຍັງມີເຄື່ອງຫຼິ້ນອື່ນໆອີກໄວ້ໃຫ້ລູກຄ້າມາຊົມໃຊ້. ໃນປີ 2019 ມີມວນຊົນມາໃຊ້ບໍລິການຢູ່ສວນນ້ຳຫຼາຍກວ່າ 81,000 ເທື່ອຄົນ, ເພີ່ມຂຶ້ນ 7 ສ່ວນຮ້ອຍເມື່ອທຽບໃສ່ປີ 2018. ສີ່, ສູນການຄ້າທົ່ງຂັນຄຳ ເປັນສູນການຄ້າຕັ້ງຢູ່ໃຈກາງນະຄອນຫຼວງວຽງຈັນ. ໃນນັ້ນປະກອບມີເຈັດຊັ້ນ, ໃນນັ້ນຫ້າຊັ້ນເປັນບ່ອນຂາຍເຄື່ອງ ແລະ ສອງຊັ້ນເປັນບ່ອນຈອດລົດ, ສາມາດຈອດລົດໃຫຍ່ໄດ້ 400 ກວ່າຄັນ. ປີ 2019 ມີຮ້ານເປີດບໍລິການ 180 ຮ້ານ, ເພີ່ມຂຶ້ນ 20 ເປີເຊັນທຽບ 2018. ມີມວນຊົນເຂົ້າມາໃຊ້ບໍລິການເປັນຈຳນວນ 90,000 ເທື່ອຄົນ, ເພີ່ມຂຶ້ນ 150 ເປີເຊັນທຽບໃສ່ປີ 2018. ນອກນັ້ນຍັງມີຕຶກອາຄານພານິດສີ່ຕຶກ, ແຕ່ລະຕຶກມີສີ່ຊັ້ນ, ມີ 64 ຫ້ອງ. ປັດຈຸບັນມີລູກຄ້າມາຊື້ ແລະ ເປີດບໍລິການລະ 100 ສ່ວນຮ້ອຍ. ຫ້າ, ສະຫວັນໄອເຕັກ. ສະຫວັນໄອເຕັກເປັນສູນວາງສະແດງ ແລະ ສູນການຄ້າທີ່ໃຫຍ່ທີ່ສຸດໃນແຂວງສະຫວັນນະເຂດ, ກວມເອົາເນື້ອທີ່ທັງໝົດ 34,840 ຕາແມັດ. ປີ 2019 ມີຈຳນວນຮ້ານຄ້າທີ່ເປີດທັງໝົດ 300 ຮ້ານ, ເພີ່ມຂຶ້ນ 10 ເປີເຊັນທຽບໃສ່ 2018. ມີມວນຊົນເຂົ້າມາໃຊ້ບໍລິການຫຼາຍກວ່າ 210,000 ເທື່ອຄົນ, ເພີ່ມຂຶ້ນ 15 ເປີເຊັນເມື່ອທຽບ 2018. ບັນດາສະຫາຍທີ່ນັບຖື ແລະ ຮັກແພງ, ທັງໝົດນັ້ນແມ່ນໄດ້ສ້າງປະຖົມປັດໄຈ ຄວາມສະດວກສະບາຍໃນການບໍລິການສິນຄ້າຄົບວົງຈອນ, ບ່ອນພັກຜ່ອນຢ່ອນອາລົມ, ການທ່ອງທ່ຽວ, ການບໍລິການ ແລະ ອື່ນໆໃຫ້ແກ່ສັງຄົມ. ສະເລ່ຍແລ້ວໃນແຕ່ລະປີ ບໍລິສັດລາເວີນມະຫາຊົນໄດ້ຮັບຕ້ອນແຂກເຂົ້າມາບໍລິການຫຼາຍກວ່າ 5 ລ້ານ 2 ແສນເທື່ອຄົນ. ນັກທຸລະກິດ, ພໍ່ຄ້າຊາວຂາຍທີ່ໄດ້ເຂົ້າຮ່ວມທຸລະກິດກັບບໍລິສັດລາເວີນມະຫາຊົນກໍນັບມື້ນັບເພີ່ມຂຶ້ນ ແລະ ມີຄວາມຄຶກຄື້ນ. ຍອດການຂາຍສິນຄ້າກໍນັບມື້ນັບເພີ່ມຂຶ້ນ. ສຳລັບອົງກອນ ຕະຫຼອດເຖິງພະນັກງານຂອງບໍລິສັດລາເວີນມະຫາຊົນ ກໍນັບມື້ນັບໄດ້ຮັບການພັດທະນາເຂົ້າສູ່ຄຸນນະພາບ ແລະ ມີປະສິດທິພາບ. ການປະກອບສ່ວນຂອງບໍລິສັດລາເວີນມະຫາຊົນໃຫ້ແກ່ການຈັດຕັ້ງຂອງພັກ, ລັດ ແລະ ຊ່ວຍເຫຼືອສັງຄົມກໍນັບມື້ນັບຫຼາຍ. ເປັນສ່ວນປະກອບໜຶ່ງເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ບັນດາທ່ານທີ່ນັບຖື ແລະ ຮັກແພງ, ຜົນສຳເລັດດັ່ງກ່າວ ກ່ອນອື່ນໝົດແມ່ນໄດ້ມາຈາກ ໜຶ່ງ ແມ່ນຍ້ອນແນວທາງນະໂຍບາຍຂອງພັກ ແລະ ລັດຖະບານຂອງ ສປປ ລາວ, ມີການສະໜັບສະໜູນຈາກຖັນແຖວພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃຫ້ແກ່ບໍລິສັດຂອງພວກເຮົາ. ສອງ ມີການນຳຂອງບໍລິສັດລາເວີນມະຫາຊົນໄດ້ມີວິໄສທັດ, ມີແຜນພັດທະນາ, ມີການຊີ້ນຳບັນຊາຢ່າງໃກ້ຊິດ. ບົນພື້ນຖານນັ້ນ, ມີຖັນແຖວພະນັກງານມີການສະໜັບສະໜູນ ແລະ ເຂົ້າຮ່ວມໃນການພັດທະນາບໍລິສັດຕະຫຼອດ 15 ປີທີ່ຜ່ານມາ. ສາມ ການຕິດພັນ ແລະ ຮ່ວມທຸກຮ່ວມສຸກ ຮ່ວມພັດທະນາຂອງບັນດານັກທຸລະກິດພາຍໃນ ແລະ ຕ່າງປະເທດນັ້ນເປັນພິເສດ ແມ່ນບັນດາລູກຄ້າທີ່ໄດ້ຮ່ວມທຸລະກິດຢ່າງເປັນປະຈຳ. ຂໍສະແດງຄວາມຮູ້ບຸນຄຸນ ຂອບອົກຂອບໃຈມາຍັງທຸກພາກສ່ວນທີ່ກ່າວມາຂ້າງເທິງຢ່າງສຸດຊຶ້ງ. ໃນໂອກາດອັນເປັນສິລິມົງຄຸນ ແລະ ບັນຍາກາດອັນຄຶກຄື້ນນີ້, ຂ້າພະເຈົ້າຂໍປະກາດເປີດງານສະເຫຼີມສະຫຼອງວັນຄົບຮອບ 15 ປີແຫ່ງການສ້າງຕັ້ງບໍລິສັດລາເວີນມະຫາຊົນ ນັບແຕ່ນາທີນີ້ເປັນຕົ້ນໄປ. ເພື່ອເຮັດໃຫ້ງານທີ່ມີຄວາມໝາຍຄວາມສຳຄັນນີ້ມີເນື້ອໃນອັນເລິກເຊິ່ງ, ທັງເປັນທິດໃນການພັດທະນາບໍລິສັດລາເວີນມະຫາຊົນໃນຕໍ່ໜ້າ, ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ທະນະຄອນ ທຳມະວົງ ປະທານສະພາບໍລິຫານບໍລິສັດລາເວີນມະຫາຊົນ ຂຶ້ນກ່າວປາໄສຕໍ່ງານໃນຄ່ຳຄືນມື້ນີ້. ຂໍຮຽນເຊີນ. ຂໍຂອບໃຈ.